ສະບາຍດີພີ່ນ້ອງ, ຂ້ອຍອ້ອມໄກ່ ເດືອນ 6 ເດີພີ່ນ້ອງເດີ, ເດືອນ 6 ຕອນເຊົ້າ, ດຽວນີ້ 10 ໂມງ 54 ເດືອນ 6 ວັນທີ 16 ແລ້ວກະ 1900 ບໍ່ແມ່ນ 1900 ປີ 2025. ນີ້ແມ່ນອ້ອມໄກ່ເບິ່ງ, ໄກ່ຂ້ອຍອ້ອມເບິ່ງ, ຕອນໄກ່ຂ້ອຍນີ້ ຄັນຜູ້ໃດກິນໜ້ອຍຫັ້ນນະ ຕອນດຽວກິນບໍ່ໝົດ, ຄັນຜູ້ໃດກິນຫຼາຍກໍສອງຕອນ. ໃສ່ໝາກເຂືອ ໃສ່ເຂົ້າຂົ້ວເຫຼືອງ. ເຈົ້າຊີມເບິ່ງໂລດເດີ ຕອນນີ້ຫັ້ນວ່າມັນຊິນັ້ນແນວໃດ, ຊີມແລ້ວລະວັງ ຄັນຄວາມມັນອັນນີ້ຫັ້ນນະ ຄວາມມັນຮ້ອນນີ້ ພວກເຈົ້າຊີມມັນ ພວກເຈົ້າຊິວ່າມັນຈາງ ມັນຈາງ, ລະວັງ ເພາະມັນຊິເຄັມ. ແຕ່ຫົວໄກ່ນີ້ ຫົວໄກ່ນີ້ກິນຜູ້ດຽວກະອີ່ມວ່າຊັ້ນຊະ. ພວກໝາກເຂືອຂ້ອຍກໍໃສ່ເປັນໜ່ວຍ, ເພາະຂ້ອຍບໍ່ເຮັດນ້ອຍເດ້ພີ່ນ້ອງ, ເຮັດຫຍັງກໍໄດ້. ນີ້ແມ່ນເຂົ້າຂົ້ວ ເຂົ້າຂົ້ວເຫຼືອງນີ້. ຄັນເຮົາເບິ່ງວ່າມັນແຂນໂພດບໍ່ ເຮົາຈະຕື່ມນ້ຳຕື່ມໃນລົງກໍຕື່ມໂລດ. ດຽວນີ້ຊີມເບິ່ງວ່າມັນຄັກແລ້ວ ມັນເປື່ອຍແລ້ວ ໄກ່ກໍສຸກແລ້ວ ໝາກເຂືອໝາກແຂວ້ງເອົາລົງໄປແລ້ວ. ຊີມເບິ່ງ ບໍ່ ຕອນມັນຮ້ອນນີ້ລະວັງ ເພາະວ່າພວກເຈົ້າຊິວ່າມັນພໍດີບໍ່ ມັນຍັງຈາງ ຍັງຈາງ ພວກເຈົ້າຊິເຄັມ. ມີຜັກຊີລາວນີ້ເອົາລົງ ອ້ອມ ຜັກຊີ ໝາກເຂືອ ຫຼືວ່າວາຍວີ ຜູ້ໃດຢາກໃສ່ ຂ້ອຍບໍ່ໃສ່. ຢາກໃສ່ສານຊີນກໍໃສ່ ຄັນເຮົາມີ. ໝໍ້ຂ້ອຍໝໍ້ນ້ອຍ ພວກເຈົ້າເຫັນ ຖ້ວຍນ້ອຍແລ້ວ ໝໍ້ໃຫຍ່ຫັ້ນນະ ແຕ່ມັນຫຼາຍ. ໄກ່ຂ້ອຍກໍຕອນເຮົາເຮືອນນີ້ ຂ້ອຍວ່ານະ ກິນໃຫ້ມັນອີ່ມ ບໍ່ແມ່ນຊິມາຕອນນ້ອຍໆແນ່ໆ. ຂ້ອຍເຫັນແມ່ຂ້ອຍເຮັດຕອນນ້ອຍໆ ກົບ ອ້ອມກົບອ້ອມຂຽດຄືກັນ ຕອນນ້ອຍໆ ຂ້ອຍບໍ່ມັກ. ແຕ່ວ່າຢູ່ນຳພໍ່ນຳແມ່ ພໍ່ແມ່ເຮັດຫຍັງກໍກິນ. ຂ້ອຍກໍຄິດວ່າເຂົາເຈົ້າວັນເກີດມາ ພໍ່ແມ່ພາເຮັດຈັ່ງຊັ້ນ. ອັນນີ້ຂ້ອຍກໍເລີຍມາປ່ຽນ ຂ້ອຍເຮັດເອງເຮັດ. ອັນນີ້ຂ້ອຍຢູ່ຜູ້ດຽວຂ້ອຍ ຕອນປາຂ້ອຍກໍເຮັດຕອນບັກໃຫຍ່ ກົບຂ້ອຍກໍຕອນບັກໃຫຍ່. ກິນໃຫ້ໄດ້ອີ່ມ ຕອນເຮົາເຮືອນນີ້ ເບິ່ງເດີ ເບິ່ງເດີ ມາຄູ່ຄົນເດີ ເບິ່ງເດີ ກາຊີ ໜູນາ ນ້າສາວອ້ອມໄກ່ ປ້ານ້ອຍ ໄກ່ອ້ອມໄກ່ ລູກຫຼານຢູ່ເມືອງລາວ ຜູ້ໃດເບິ່ງຂ້ອຍກໍໄດ້ ຢູ່ບ້ານສະດອກສະດືກໍໄດ້ ຢູ່ໃສ ອາບຸນອາສົມ ນາງເພັນກໍໄດ້ ອວຍໝົດຄູ່ຄົນຫັ້ນລະ ອວຍເບິ່ງຂ້ອຍ ຂ້ອຍບໍ່ຈັກຊື່ເນາະ. ອ້ອມໄກ່ ໄກ່ບ້ານເຮົາລະ ໄກ່ລາດ ໄກ່ຕີນດຳຫັ້ນລະ ເອົາລົງໄປໃສ່ຜັກນີ້ກໍພໍຢາກກັບກິນ ຜັກຫຼາຍໆ ງາມ ຊັ້ນລະ. ເຫັນບໍ່ປ້າ ສີຫັ້ນ ໄປຫາກິນຕອນມັນດອກ ເອົາໝາກເຂືອຈັກໜ່ວຍໜຶ່ງ ມັນກໍເຫຼືອເລີຍ ກະຊິຜູ້ເຂົາເບື່ອກູ. ນີ້ກິນເດ້ ເອົາຕະຂາມເຮັດ ອັນນີ້ກໍຕີນມັນ ອັນນີ້ຕີນໄກ່ນີ້ເດ້. ກໍບໍ່ໄດ້ເຮັດໝົດດອກ ຂ້ອຍປີ້ງອີກ ເພາະມັນໂຕບັກໃຫຍ່ໜຶ່ງ ໄກ່ຢູ່ນີ້ ໄກ່ບ້ານເຮົາ ໄກ່ໃຫຍ່ ມັນຊິໄກ່ນ້ອຍໆໄດ໋ ຜັກຊີບ້ານເຮົາ. ນ້ຳກໍຕົວະ ຢ່ານາງ ຢ່າລືມ ເວລາອ້ອມ ສູດຂອງເມືອງລາວ ສູດມາແຕ່ປຸແຕ່ປູ່ ເພິ່ນອ້ອມ ຂອງກິນລາວມີເທົ່ານີ້ລະ ມີດອກແໜມເຂົ້າແໜມຂີ້ ຈັກແລ້ວຊິມີຢູ່ບ້ານໃນເມືອງໃນນາ ແຕ່ບ້ານນອກຂ້ອຍບໍ່ເຄີຍ ມີແຕ່ອ້ອມແກງໜໍ່ໄມ້ໜໍ່ຕອກ. ຂອງຊາວບ້ານຕາຂາມນີ້ເດ້ ລົງໄປເດ້ ກໍບໍ່ຄົນແຮງ ເພາະຢ້ານມັນລົ້ນ ຄົນໄປເຂົ້າເບືອ ເຂົ້າຂົ້ວເຫຼືອງ ຄັນຊິເວົ້ານະ ເຂົ້າເບືອນະ ແປວ່າເຂົ້າເຮົາໝ້າໜຶ້ງນະ ເອົາມາຕຳໃສ່ແກງໜໍ່ໄມ້ ຫຼືວ່າແກງ ອັນນີ້ນະ ອ້ອມມັນຕ້ອງໄດ້ໃສ່ອັນເຂົ້າຂົ້ວ ມັນຈັ່ງຫອມ. ຄົນລາວເພິ່ນພາເຮັດຈັ່ງຊີ້ ພໍ່ແມ່ເພິ່ນເວົ້າ ພາເຮັດມັນແຊບ ແມ່ນຄວາມເພິ່ນລະຫອມ. ເດ້ພີ່ນ້ອງເອີຍ ເດ້ ເອົາຜັກໃສ່ແລ້ວກໍລົ້ນໝໍ້ລະ ເດ້ ເປັນຂອງສູດສະຫວັນນະເຂດ ພວກສະຫວັນນະເຂດເຂົາອ້ອມຈັ່ງຊີ້ ບ້ານອີກາຊີກໍຊິແນວນີ້ບໍ ບ້ານໜູນາກໍຊິເປັນແນວນີ້ບໍ ຢ່າໃສ່ຫຼາຍ ເຂົ້າເບືອມັນຊິ ແກງໜໍ່ໄມ້ໜໍ່ຕອກຄືກັນແຫຼະ ເຂົາບອກເຂົ້າເບືອກໍໃສ່ສ່ຳໃສ່ ຖ້າມັນແຂນຫຼາຍລະຕ້ອງເອົານ້ຳໃສ່ນີ້ ໃຫ້ມັນອົດຕົວສ່ຳນີ້ພໍດີສົດນີ້ນະ ຢ່າໄປໃສ່ຈົນວ່າບໍ່ມີນ້ຳສົດ ແກງໜໍ່ໄມ້ຄືກັນ ແຂວງສະຫວັນເຂົາເຮັດຈັ່ງຊີ້ລະ ພີ່ນ້ອງເອີຍ. ເຄືອກໍໃສ່ເປັນໜ່ວຍ ບ້ານຂ້ອຍບໍ່ໃສ່ດອກເປັນໜ່ວຍ ຄືຂ້ອຍລະຂ້ອຍເຮັດເອງ ອ້ອມນີ້ມາແຕ່ເກົ່າແຕ່ກ່ອນ ໄກ່ອັນນີ້ນະຊິມີຢູ່ 10 ຕອນ ຫຼື 20 ຕອນ ເພິ່ນຊິພັກນັ້ນ ຄັນສູດແຕ່ເກົ່າແຕ່ເດີມນີ້ບໍ່ ສູດຂ້ອຍເອງ ຂ້ອຍເປັນຄົນກິນຫຼາຍເດ້ ລົ້ນໝໍ້ອີກກະຊິ ປ້າເອີຍ ໃຫ້ມັນໄພ ອັນມັນສຸກໆ ອັນຜັກຊີນີ້ອອກກ່ອນ ມັນເປື່ອຍໆຈັກໜ້ອຍ ຜັກຊີນີ້ ໂອ້ຍ ກິນແຕ່ຜັກຊີກັບນ້ຳນີ້ກະ ກັບນ້ຳນີ້ນະ ກິນແຕ່ຜັກຊີກັບນ້ຳນີ້ ໄກ່ບໍ່ສົນໃຈ ມັນນົວຢູ່ນີ້ແລ້ວ. ຂ້ອຍບອກຕົງໆເດີພີ່ນ້ອງ ຂ້ອຍອ້ອມໄກ່ອ້ອມກີ ຂ້ອຍບໍ່ໃສ່ປາແດກເດີ ພໍ່ແມ່ຂ້ອຍບໍ່ພາເຮັດ ຂ້ອຍກໍເລີຍບໍ່ເຮັດ. ແລ້ວຂ້ອຍໃສ່ຕັ້ງແຕ່ເກືອ ຢູ່ບ້ານຂ້ອຍບໍ່ມີນ້ຳປາເນາະ ລາວໃສ່ແຕ່ເກືອກັບແປ້ງນົວ. ຂ້ອຍຍັງໃສ່ນ້ຳປາກວ່າຂ້ອຍມີ. ຂ້ອຍບໍ່ຮູ້ຈັກວ່າເປັນພຽງ. ແມ່ຂ້ອຍວ່າຄັນຕົ້ມໄກ່ບໍ ຊວາໄກ່ ຄັນໄປໃສ່ປາແດກມັນເໝັນລາວວ່າ. ຂ້ອຍກໍເລີຍເຮັດນຳແມ່ມາເລີຍຫັ້ນນະ ພີ່ນ້ອງເອີຍ. ນີ້ແມ່ຂ້ອຍເວົ້າເໝັນ ຂ້ອຍກໍເໝັນນຳຈັ່ງຊັ້ນລະ. ແຊບພີ່ນ້ອງເອີຍ. ເອົາ ອ້ອມໄກ່ເດີພີ່ນ້ອງເດີ. ອ້ອມໄກ່ໃສ່ຜັກຊີບ້ານເຮົາ ຂອງແຂວງສະຫວັນນະເຂດ ອັນນີ້ນັ້ນ. ຈັ່ງຊີ້ລະ ອ້ອມປາອ້ອມປີຄືກັນ ກະຮອກກະແຕຄືກັນ ອ້ອມຜັກໃສ່ຜັກຕ່າງ ອ້ອມກະຮອກກະແຕກໍໃສ່ຜັກສະໄຫຼສະຫຼີ ອັນນີ້ກໍຢາກໃສ່ຜັກສະໄຫຼກໍບໍ່ຜິດພວຍ. ຈັ່ງຊັ້ນລະ ເອົາ ດີແອນ ພີ່ນ້ອງ ບາຍບາຍ.